ບາຍດີ. ມື້ນີ້ມາພົບກັບອານັດ ແລະ ວິດາ ໃນຊ່ອງພູຜາແຟມິລີ. ມື້ນີ້ພວກເຮົາຈະມາພາທົວຕະຫຼາດລາດບູຮານເດັກນ້ອຍທີ່ເຮືອນຈັນເນາະ. ໄປກັນເລີຍ. ໂອ້ ມີອັນງາມຫຼາຍກໍ. ຫຼາຍແທ້. ເຮັດໃຫ້ມັນຈຶ່ງວ່າແມ່ນຂອງທີ່ລະລຶກ. ເປັນກາເຮັດເອົາ. ນີ້ລາວ ອັນນີ້ແມ່ນຢູ່ໃສ ຫຼວງພະບາງ? ເຮັດໄດ້ຂະໜາດນີ້ບໍ່ໄດ້ແຈກ ແຕ່ວ່າແຈກ ແກ້ວເພື່ອນກ່ອນ ເພື່ອ ກ່ອນ ທີ່ໄງກໍບໍ່ເຫັນເດັກນ້ອຍ. ເອົາ ສະບາຍດີເລີຍ. ເຮົາຢາກຖາມຄຸນແກ້ວເນາະວ່າ ລາດບູຮານເດັກນ້ອຍນີ້ຈັດມາໄດ້ຈັກປີແລ້ວ? ໂອ້ ລາດບູຮານເດັກນ້ອຍບໍ ຖືວ່າຄັ້ງນີ້ເປັນຄັ້ງປະຫວັດສາດຂອງຫຼວງພະບາງ ຫຼືວ່າຂອງລາວກໍໄດ້ ເພາະວ່າຍັງບໍ່ມີ ເທົ່າທີ່ປ້າແກ້ວສຶກສາມາ ຍັງບໍ່ມີໃຜຈັດງານລາດບູຮານເດັກນ້ອຍຈັກເທື່ອ. ຖືວ່າຄັ້ງນີ້ເປັນຄັ້ງທຳອິດ ແລະ ເປັນຄັ້ງປະຫວັດສາດຂອງລາວ. ຈັກໜ່ອຍດຽວປ້າແກ້ວຈະພາໄປສຳພາດອັນແມ່ຄ້າພໍ່ຄ້າໂຕນ້ອຍໆເນາະ ວ່າເຂົາເຈົ້າໄດ້ຂາຍເຄື່ອງດີບໍ່ ແລະ ສຳຄັນນອກຈາກອັນຂາຍເຄື່ອງດີແລ້ວ ເດັກນ້ອຍມີຄວາມສຸກເນາະ ທີ່ໄດ້ມາເປີດຮ້ານຂາຍເຄື່ອງ. ອັນນີ້ກໍຖືວ່າປະສົບຜົນສຳເລັດຂັ້ນໜຶ່ງແລ້ວເນາະ. ແລ້ວດຽວເຮົາໄປສຳພາດນຳກັນວ່າ ຜູ້ທີ່ມາອອກອັນແມ່ຄ້າພໍ່ຄ້າໂຕນ້ອຍໄດ້ຂາຍເຄື່ອງດີບໍ່ ໄປສຳພາດຮ້ານຂາຍຂົ້ວໝີ່ບໍ່ ຄືເຫັນວ່າຕັກຂົ້ວໝີ່ນຳບໍ່ທັນຢູ່. ໂອ້ ແລ້ວຈັ່ງນີ້ເນາະ ເຮົາຊິໄປເບິ່ງບັນຍາກາດທາງໃນກັນຕໍ່ເລີຍເນາະ. ໄປເລີຍ ໄປ ຍ່າງໄປເລີຍ. ເອີ ໄປຊອກອ້າຍແລ້ວ. ເອົາຊິ ມາຖາມເລີຍກໍໄດ້ວ່ານີ້ແມ່ນຫຍັງ? ຕຳຫູກ ຕຳຫູກ. ເອີ ໄປຕໍ່. ນີ້ ເຈົ້າ ກໍຢາກຖາມວ່າໄດ້ຂາຍດີບໍ່? ພໍໄດ້ຢູ່. ຂາຍດີບໍ່ມື້ນີ້? ພໍໄດ້ຢູ່. ໄປຕໍ່. ຕອນນີ້ເນາະ ແມ່ຄ້າກຳລັງຂາຍເຄື່ອງຢູ່ ເຮົາບໍ່ເປັນການລົບກວນເຂົາເຈົ້ານະ ເຮົາໄປບ່ອນອື່ນຖ້າກ່ອນເນາະ. ໄປ. ອັນນີ້ໜ້ອຍ ແຂງເອີ ຊົງນີ້ ກາງຝົນໄດ້ຢູ່ເນີ ອັນນີ້ນະ ໄດ້ສະຕິ ຊົງນີ້ ມີແຕ່ໄວ້ເອໄວ້ງາມຊື່ໆ. ໂອ້ ກໍມີຜົນດີຢູ່ ເວລາຖ່າຍຮູບມັນຈຶ່ງງາມ. ໄປເອົາຄຸນເຈົ້າໄວ້ກ່ອນ. ສະບາຍດີ ເຮົາຢາກຖາມເດີ້ວ່າ ອັນນີ້ແມ່ນອີ່ຫຍັງ? ອັນຊ້າງນ້ອຍເຮົາຫຍິບເອງ. ອໍ ຕົວນີ້ເປັນຜ້າເສື້ອຫຸ່ນ. ມີບໍ່ເອງຫວາ? ອັນນີ້ແມ່ນພວງກະແຈຫວາ? ງາມຫຼາຍອັນຫວາ? ທີ່ມີເອື້ອຍໝົດເລີຍຫວາ? ມີເອງໝົດເລີຍຫວາ? ຕົວນີ້ກໍໃຊ້ຈັກ ໃຊ້ຈັກ ຕົວນີ້ໃຊ້ມືເຮັດ. ໄປເບິ່ງດູ ຄືວ່າມີປີ້ງຫຍັງຢູ່ນີ້. ສະບາຍດີເອື້ອຍ ເຮົາຢາກຖາມເດີ້ ອັນນີ້ຂາຍໄມ້ເທົ່າໃດ? ອັນນີ້ໄມ້ 5,000 ໂດຍ ອັນນີ້ໄມ້ 2,000 ໂດຍ ອັນນີ້ໄມ້ 2,000 ໂດຍ ອັນນີ້ໄມ້ 5,000 ໂດຍ ອັນນີ້ໄມ້ 3,000 ອັນນີ້ກໍໄມ້ 3,000 ໂດຍ ໄມ້ 2,000. ເປັນຕາແຊບແທ້ ຄືຊິມີຄົນຊື້ກິນຫຼາຍຫວາ? ຄົນຊື້ຫຼາຍ. ໂອ້ ຂອບໃຈເດີ້ ນະ. ໄປຕໍ່ ຍ່າງໄປເບິ່ງນັ້ນ. ສະບາຍດີ ອັນເຮົາຢາກຖາມເອື້ອຍມິລາໄດ້ບໍ່? ໂດຍ ຫຍັງກໍແບບວ່າເອື້ອຍມິລາມາມື້ນີ້ ເອື້ອຍມິລານີ້ມາເຮັດຫຍັງ? ມື້ນີ້ເອື້ອຍມາທ່ຽວລາດບູຮານ ເພາະວ່າແມ່ນລາດບູຮານເດັກນ້ອຍ ເນື່ອງໃນໂອກາດວັນເດັກນ້ອຍ. ຂອງນ້ອງເດ ມາເຮັດຫຍັງ? ອໍ ມາທ່ຽວຄືກັນຫວາ? ອັນຮ້ານເຮົາຂາຍເຄື່ອງ ພວກໝີ່ພວກເຝີ. ໂດຍ ພາເອື້ອຍໄປເບິ່ງແດ່. ໄປ ເວລາຮ້ານຂອງພວກເຮົາ. ໂດຍ ຂາຍຫຍັງເດ? ຂາຍອັນ ໝີ່ ເຝີ ກ້ວຍ ແລ້ວກະໝາກກ້ວຍທຳມະຊາດ. ມາຊື້ກ້ວຍຢູ່ເຮືອນຈຳໄດ້ເດີ. ເຂົ້າໃຈເດີ. ເນາະ ອັນນີ້ແມ່ນຮ້ານຂອງພວກເຮົາເນາະ ບໍ່ມີຫຼາຍອັນໃດ. ມີຫຍັງແດ່? ຮ້ານຂອງອານັດໄດ້ພີ່ຕາ. ມີໝາກຫຸ່ງ ໝາກແຕງລາຍ ແລ້ວກະໝາກສຸກ ກໍມີເຂົ້າເຝີ ກິນກ້ວຍ ກະຫຼາຍອັນ. ບິດາໄດ້ຂາຍດີບໍ່ມື້ນີ້? ຂາຍດີ. ຂາຍໄດ້ຈັກພັນລະ? ທັງໝົດທັງມວນນີ້ກໍແມ່ນກະບັນຍາກາດໃນເຮືອນຈັນເນາະ ຮ້ານບູຮານເດັກນ້ອຍ. ຖ້າຜູ້ໃດມາກໍແວະມາອຸດໜູນຮ້ານພວກເຮົາໄດ້ ແລະ ສຸດທ້າຍນີ້ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ທີ່ຊ່ອງພູຜາ Family. ນີ້ເຈົ້າຂອງຊ່ອງຊິນອນແລ້ວນະ.